ໄປໄກເດ້ ໂອ້ ໄປແລ້ວ. ເອົາຫຍັງ? ໄປທາງໃດ ທາງສີ່ເພິ່ນ ເດ້ ສີ່ໄປສອງ ມັນຫຼອກປະຕູໄປແລ້ວ. ໄປບຸນສອງທາງ. ເຈົ້າຢູ່ໃນບ້ານນີ້ບໍ່? ອ້າວ ກິນໄກ່ກັນໄປເດີ ຈັບເອົາເດີ ໄກ່ເຈົ້າ ໄກ່ນີ້ ນີ້ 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 ເວົ້າແດ່. ບໍ່ໄດ້ຖ່າຍທອດສົດໄດ໋. ເຮັດວ່າມັນໄຄບໍ່ ມັນດີ ມັນອາດຈະບໍ່ໄດ້ດີ ຈັກຊິຕາຍຊິຫຍັງ. ຈັກແລ້ວໄປຄືນນີ້ ເບິດຄືນມັນກໍເມື່ອຍ. ນີ້ ໂອ້ຍ ເຈັບເປັນອັນ ເຫັນວ່າມີທຸກຮອດ ຈະໄປເຊັກໄປ ໄປ ໄປ ໂອ້ຍ ດຽວ ຄືນນີ້ບໍ່ໄດ້ນອນ. ຍັງບໍ່ໄດ້ໄປຊື້ໄດ້ ເປັນນີ້ລະ ແຕ່ເຊົ້າ ເບິດແລ້ວ. ແພງບໍ່ໄດ້. ອ້າວ ໄດ້ແນວ. ໂອ້ຍ ມັນເບິດເລີຍເດ້. ມາໂຕ ໄປຂາຍເຕັມແຮງ ເບິດ ເບິດກໍເປັນແລ້ວ ກູກໍໄດ້ ຊິເບິດບໍ່ເປັນ ກູເບິດ ຈັກຮອດມື້ຊິຂວັນຜ່ານ. ດຶກ ສົມມຸດວ່າເບິດ 400,000 ຂາດມັນຍັງບໍ່ ນັ້ນແຫຼະ ຖືກແຕ່ສອງ ຄົນລະສອງ ຂາດຍັງບໍ່ທັນ ເອົາມາສອງເດືອນ. ຖ່ານມັນຮູ້ຈັກຮອດມື້ຊິຈົກຖ່ານ ມາແລ້ວມື້ນີ້ ມັນເບິດແລ້ວແມ່ ເງິນນະ. ເດີນຂຶ້ນມາເອົາໂລດແລ້ວ. ມາແຕ່ໃສກະດັກກະດໍແທ້. ແລ້ວຜູ້ດຽວລົມມາໃຊ້ພັດລົມ ພັດລົມນີ້ບໍ່ນີ້ ວ້າຍ ໂອ້ ຕາຍໂລດ ເປີດພັດລົມບໍ່ບອກນະ ເກືອບສອງ. ເອີຍ ບັກກຳນັນໄປໃສແລ້ວ ອອດ ກຳນັນພາຍ ຈັກ ຢູ່ເທິງ ຢູ່ເທິງ ເດີ ແມ່ນີ້ໄປເດີ ຢູ່ເທິງ. ເອີ ນີ້ແຫຼະ ກູກໍຈັບມານີ້ແຫຼະນີ້. ໂອ້ ຫາກໍມາວ່າ ຫາກໍຕື່ນນອນມື້ນີ້. ບໍ່ໄດ້ ຕື່ນແຕ່ 3 ໂມງພຸ້ນ. ນີ້ບໍ່ ມີແຕ່ຂ້ອຍໄດ້ກິນຊາ ຂັບມາແຕ່ມັນຕົວະຢູ່. ມຶງກໍຈະເຫັນ ອັນນີ້ມຶງກໍຈະເອົາໄດ້ວ່າ ເອີ ຂົງຄົນຮູ້ດີນີ້ ຂອງມັນແລ້ວ. ໂອ້ຍ ແຮງຂາດເນາະ. ເຫັນໄປ ແມວເອງ ແມວເອງເນາະ ລູກ ເຂົ້າເຈົ້າບໍ່ທັນ ເອົາແລ້ວ ເອົາແລ້ວ ເອົາແລ້ວ. ເດ້ ສອງຜົວເມຍເຂົາເລີຍ ເຂົາເປັນ ໃຫ້ຫຼາຍ ຫຼາຍໂພດ. ແກ່ ໃຫຍ່ເນາະ ມັນຈະກິນ ໄດ້ບໍ່ປາ ແກ່ ກາຍເດີ ນັ້ນ ເມຍນີ້ແຫຼະ ວ່າໄດ້ຢູ່ແຕ່ນຳເມຍ ຢູ່ນຳພໍ່ນຳແມ່ແດ່ ນຳກັນ ມາຢູ່ນຳເພິ່ນ ວ່າໄດ້ຢູ່ນຳກັນ. ຈັກ ມັນຮ້ອນບໍ່? ໄດ້ມັນນອນທາງຫຼັງ ດຽວໃສ່ຫຼາຍນີ້ ມາຕະຫຼອດເລີຍ ເປັນຫຍັງບໍ່ບອກກັນເລີຍ ມັນຈະກິນ ນີ້ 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 ມາແລ້ວ ເອົາ ພະຍາເກດການຄົນໄທພາຍໃນ ມີພະພຸດ ພະທຳ ພະສັງຄະ ພະເທບ ພະບຸນເທບພະດາ ພະທ້າວພະນາຈັກກະວັດຕິລາດ ອົງໄພຊະນະພະແພ້ ຂ້າເສິກຂ້າສັດຕູໃນທີ່ທັງສີ່ ສັບເພສັດຕາສຸກິຕາໂຫນຕຸ ອຸຍະອຸປູກາຍະປັນຍາອຸ ພຸດທາງ ເອຕັງ ທຸກຂັງ ພັດຕະທານຸມາ ສິລະ ສິລາ ໃຫ້ເຂົາມີສັດທາມາລາ ແລະ ດວງດອກ ນອກຈາກນີ້ ຖວາຍທານ ໃຫ້ເຂົາມາຟັງທຳ ທຳສິນ ກິນທານ ໃຫ້ແຈ້ງຈອດ ຂໍໃຫ້ຮອດພໍ່ແມ່ເຖົ້າແກ່ຄົນນັ້ນ ຄຸນຄູບາອາຈານ ກັບທັງຄະນະ. ນາ ສີມາ ແມ່ນແຕ່ເຈົ້າພະຍາປາດຖະໜາຫາຄຸນຄ່າແມ່ນ້ຳອັນນີ້ມາຊ່ອຍຄ້ຳຊ່ອຍຊູໃນການ ໃຊ້ລົດໃຊ້ບັກອອດເອົາໄປ ອອດໄປຊື້ຢາ.